ອ້າວ ທົ່ງໄຫຫີນເດີ ນີ້ ນີ້ ມາຄັ້ງແລກ ມາຄັ້ງແລກ ພາ ຊຽງຂວາງ ມາຊຽງຂວາງຄັ້ງແລກ ມາຢາມ ມາເບິ່ງທົ່ງໄຫຫີນເດີ ທົ່ງໄຫຫີນ ທົ່ງໄຫຫີນ. ນີ້ຍ່າງໄປນີ້ມັນໄກເດີນີ້ເດີ ໄກນຳທ່ຽວ. ທ້າວແຕ້ວ ທ້າວຄຳ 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 ຄຳແຕ້ວ ຄຳແຕ້ວ ນາມສະກຸນຈະເລີນສຸກ. ກຳລັງຂຶ້ນ ຂຶ້ນຄັນໄດເພິ່ນເດີນີ້ເດີ. ບໍ່ມີຫຍັງ ມີແຕ່ໂອອິຊິ. ມາ ມາ ໂອອິຊິກັບສະຕິງ ສະຕິງ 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 ໂອອິຊິ ຊາຂຽວ. ບໍ່ເຄີຍມາ ໄລຟ໌ສົດເດີພີ່ນ້ອງເດີ ເບິ່ງດູເດີ ຜູ້ໃດບໍ່ໄດ້ມາກະເບິ່ງຢູ່ນີ້ກະໄດ້ເດີ. ໃຜເບິ່ງລະ ທາງຕ່າງປະເທດ ພາຍໃນປະເທດ ໃຜບໍ່ໄດ້ມາຕ່າງແຂວງ ມາເບິ່ງຢູ່ໃນໄລຟ໌ສົດນີ້ກະໄດ້ເດີ. ນີ້ເປັນທົ່ງ ຮອດໄຫຫີນແລ້ວເດີ ນີ້ ໄຫຫີນແລ້ວນີ້. ອ້າວ ສຳພາດເບິ່ງ ສຳພາດໄກເຮົານີ້ ຄວາມໄປເປັນມານີ້ມັນ ປະຫວັດ ມີແຕ່ວ່າໃຈສູ້ ປະຫວັດເພິ່ນຈັ່ງໃດຈັ່ງໃດ ນີ້ເດ້. ໄຫຫີນນ້ອຍ ແຕ່ເກົ່າແຕ່ແກ່ບໍ່ໄດ້ໄຫຫີນ. ໂອ້ ມາເບິ່ງມາແຍງ ມາເບິ່ງມາຊົມ ມາຊົມເບິ່ງ ກ້ອງ ກ້ອງ. ໂອ້ ເປັນໄຫ ເຍົາຈົງ ເຍົາຈົງ ໄຫຫີນ ສາວງາມ ລູກສາວຂ້ອຍ ເຍົາຈົງ ເຍົາຈົງ ສະບາຍດີຫວາ ສະບາຍດີຫວາ ລາວກໍສະບາຍດີບໍ່ ເຍົາຈົງ ເບິ່ງເດີພີ່ນ້ອງເດີ. ຕົວນີ້ຂຸມບົມ ບົມລະເບີດ. ດຽວຖ່າຍແຕ່ ຖ່າຍຮູບພາບ ຖ່າຍທຳມະຊາດ ເຮືອນຊານບ້ານຊ່ອງນັ້ນແຫຼະ ທຳມະຊາດເນາະ. ນີ້ຖ່າຍເຮືອນຊານບ້ານຊ່ອງ ຂຸມບົມ ບົມ ບົມ. ໂອ້ ສວຍ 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 ສວຍ. ອະນຸຍາດ ອະນຸຍາດເດີ ອະນຸຍາດ. ງາມ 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 ງາມຫຼາຍ ງາມຫຼາຍ ງາມເບິດທຸກຄົນ ງາມເບິດທຸກຄົນ. ນີ້ຢູ່ເທິງເນາະ ຢູ່ເທິງ ແຂວງ ຊຽງຂວາງ. ໂອ້ ຕົວເມືອງແຂວງຊຽງຂວາງ ແຂວງຊຽງຂວາງເນາະ. ນີ້ພະ ພະໃຫຍ່ຢູ່ເທິງ ພະໃຫຍ່ ພະເຈົ້າ. ເປັນທົ່ງ ເອີ້ນທົ່ງໄຫຫີນເນາະ. ຊິພາມາເບິ່ງໂຕທາງລຸ່ມມັນ ທາງລຸ່ມ ທາງລຸ່ມ. ກັບລູກສາວເດີ ສອງຄົນເດີ ໂອ້ ຂຸມບອມເຈົ້າ ຂຸມບອມ ຂຸມລະເບີດ. ໂຕນີ້ລະເບີດເນາະ ໂຕນີ້ລະເບີດ. າຍດີ ສະບາຍດີ. ຄຸ້ມຄອງ ຄຸ້ມຄອງນີ້. ນີ້ຕຸລຸມເພິ່ນເດີ ນີ້ຕຸລຸມ ຕຸລຸມຫຼາຍ ທາງລຸ່ມ. ຄອງ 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 ອັນນີ້ຄອງເລີຍ ບໍ່ຄອງນີ້. ນີ້ແມ່ນຫຍັງນີ້? ຂຸມ ຄອງ ຂຸມ ຄອງຕິ ຂຸມ ຂຸມຄອງ ຂຸມຄອງ ຂຸມຄອງ. ຄອງ ຂຸມຄອງ. ຄອງຢູ່ເທິງ. ຂຸມ ເປັນຂຸມ ຂຸມ ຂຸມ ຂຸມ. ມີແຂກມາຊົມມາເບິ່ງຫຼາຍຄູ່ມື້ເດີພີ່ນ້ອງເດີ. ອ້າວ ໃຜຢາກສົນໃຈ ໃຜຢາກມາທ່ຽວມາຊົມ ຕິດຕໍ່ອອດເດີ ອອດຊາວເວີອິນລາວ ຕິດຕໍ່ໄດ້ເບີໂທ 02093892997 ເດີ ເບີວັອດແອັບ. ອີກເບີໜຶ່ງ 02055432452 ເດີ. ເອົາ ຕິດຕໍ່ໄດ້ເດີເບີນີ້. ເຮົາຈະພາລົງມາເບິ່ງຢູ່ທາງລຸ່ມເພິ່ນເດີ. ທາງລຸ່ມນີ້ ທາງລຸ່ມເດີ. ນີ້ ນີ້ເຂົາເຈົ້າເຮັດບຸນຟ້ອນ ແຕ່ງໂຕງາມ ກິນເຈ ບຸນກິນເຈເຂົາເຈົ້າເດີ. ນີ້ບຸນກິນເຈນີ້ ແຕ່ງໂຕສວຍງາມດີ. ສົດໆຮ້ອນໆເດີພີ່ນ້ອງເດີ ສົດໆຮ້ອນໆ. ເບິ່ງຕົວຈິງ ຕົວຈິງ. ເອົາເບິ່ງສາວ ຊິພາໄປເບິ່ງສາວຊຽງຂວາງ ສາວກິນຈຽງ ເພິ່ນແຕ່ງໂຕ ເຂົາວັນ ວັນກັບມື້ນີ້ ວັນກິນຈຽງ ສວຍໆ. ຂໍອະນຸຍາດເດີ ຂໍອະນຸຍາດໄດ້ບໍ່? ອະນຸຍາດເດີ ອະນຸຍາດເດີ. ສວຍງາມ ສວຍງາມ ສວຍງາມ. ສວຍ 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 ສວຍ. ເອົາເບິ່ງ ເອົາເບິ່ງ ໄກ ຂໍອະນຸຍາດຖ່າຍນຳໄດ້ບໍ່? ອະນຸຍາດຖ່າຍນຳແດ່ເດີ ຖ່າຍນຳແດ່ເດີ. ເອົາ ຂໍຖ່າຍນຳແດ່. ໂອເຄ ໂອ້ຍ ງາມຫຼາຍ ສວຍຫຼາຍ ສວຍຫຼາຍ ງາມ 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 ຈົບງາມຫຼາຍ ງາມເບິດທຸກຄົນແຫຼະ ງາມເບິດທຸກຄົນ. ງາມ. ເຄ ໂອເຄ ໂອເຄ. ທົ່ງເຮົາ ທົ່ງໄຫຫີນເຮົານີ້ ເຄີຍມາ. ຂອບໃຈ ຂອບໃຈ. ອ້າວ ນີ້ມີແຕ່ຄົນງາມໆ. ປີ້ງໄດ້ເດີ. ພໍ່ລູກອ່ອນລູກແກ່ກໍມາເບິດ ມາທົ່ງເບິດນີ້. ອັດໄທແບວອິນລາວນີ້ ອອບລາວນີ້ ເພິ່ນພາມາທ່ຽວທົ່ງໄຫຫີນນີ້ ເພິ່ນນີ້ ຫົວໜ້າທ່ອງທ່ຽວເພິ່ນ ເພິ່ນພາມ່ວນມາຊື່ນຢູ່ທົ່ງໄຫຫີນນີ້. ມີຫຼາຍກຸ່ມ ໜຶ່ງ ກຸ່ມສອງ ກຸ່ມສາມ ທົ່ງໜຶ່ງ ທົ່ງສອງ ທົ່ງສາມ. ເອົາ ກໍບໍ່ມີຫຍັງດອກ ກໍບໍ່ຮ້ອນ ອາກາດພໍດີ ຈົບງາມແຫຼະ ອາກາດທົ່ງໄຫຫີນເຮົານີ້ ທົ່ງໄຫຫີນ. ຫ້າມຂຶ້ນໄຫຫີນ ຫ້າມຂຶ້ນ ຢືນຖ່າຍໄດ້ ຫ້າມຂຶ້ນ. ວັນເພິ່ນແດ່ ກິນຈອກກິນຈຽງກິນຈັງໄປ. ເດັກຜູ້ສາວງາມໆ ຖ່າຍໄວ້ ພໍໄດ້ແຍງເພິ່ນ ເອົາເມືອ ພໍໄດ້ແຍງເພິ່ນ. ກິນຈອກກິນຈຽງແຕ່ວານນີ້ກໍມື້ນີ້ ມັນກໍຖືກກັບຄຣິສມາດ. ຈົບແລ້ວນີ້. ອາກາດເຢັນໆ ດີເດີ. ໜາວ ຊ່ວງ ໄປເບິ່ງ ຖ້ຳມາ ເພິ່ນຖ້ຳຢູ່ ດີ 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 ຖ້າຈະຜູ້ດຽວເປັນບໍ່ ມາກັນສອງ. ໂອ້ ໄກນີ້ກໍຢາກໂຊຟອມນີ້ເນາະ ໄກນີ້ກໍໄດ້. ໂອ້ ງາມແນ່ເນາະ. ຂີ້ຮ້າຍກໍໃຫ້ເບິ່ງແນ່ເນາະ. ເຈົ້າອີ່ຊິກັບສະຕິງສະຕັງນີ້ນະ. ແຮງງາມ ງາມ ແກ້ເມົາ ແກ້ເມົາວະນີ້. ມັນບໍ່ເມົາເດ້ ມັນເມົາລົດ. ເດີພີ່ນ້ອງ ຊິພາໄປເບິ່ງຖ້ຳຂອງອີຫຍັງ ຄາວແຕ່ກີ້ເນາະ ມີຖ້ຳ ເພິ່ນທະຫານບໍ ເຈົ້ານາຍເພິ່ນໄປລີ້ໄປຫຼົບຢູ່ຫັ້ນບໍ ຫຼືວ່າຈັ່ງໃດແຫຼະ. ພາໄປເບິ່ງເດີພີ່ນ້ອງເດີ. ຖ້ຳ ຖ້ຳ ນີ້ຖ້ຳນີ້. ຖ້ຳບໍ່? ຖ້ຳ ຖ້ຳ. ໄປຍ່າງໄປນຳ. ໄປ ໄປ ເບິ່ງເດີພີ່ນ້ອງເດີ ສົດໆ ຮ້ອນໆ. ໂຕນີ້ນີ້ເດ້ ນີ້ໂຕນີ້ເດີ ນີ້ກໍຂຸມລະເບີດເພິ່ນນີ້. ນີ້ລະ ໃສປ້າຍເພິ່ນຢູ່ໃສລະ? ບໍ່ມີປ້າຍ ໂຕນີ້ບໍ່ມີປ້າຍ. ໂຕນີ້ບໍ່ມີປ້າຍ ຂຸມ ບາງບ່ອນກໍມີປ້າຍ. ຂຸມລະເບີດ ຂຸມຄາວ ເກົ່າແກ່ພຸ້ນແຫຼະ ເກົ່າແກ່ເນາະ. ເບິ່ງເດີ ໄລຟ໌ສົດເດີພີ່ນ້ອງເດີ ຊຽງຂວາງ. ໂອ້ ສາວຊຽງຂວາງ. ໂອ້ ໄກນີ້ ສາວບ້ານເຮົາ ມີຄວາມສຸກເດີ ໄກນີ້ເວີຍ. ໂອ້ ຮ້ອງເພງກໍເປັນເນາະ. ລາວ ສົງໄສນີ້ໄກນີ້ຊິບໍ່ເມືອນຳແຫຼະ ໄກນີ້. ຢູ່ນະ ເບິດປີຊິມາ. ສາວຊຽງຂວາງບໍ່ຢາກເມືອເດ້. ເພິ່ນມີຜູ້ສາວເພິ່ນບໍ່ຈັກເດ້ນີ້ເນາະ. ໂອ້ ຈົນນັບບໍ່ໄດ້ນະ. ແມ່ນເບິດລະ. ໂອ້ຍ ຊິໄດ້ຖ້ຳ ຖ້ຳ. ອອກມາ ເດີນບໍ່ເຫັນ ແຕ່ວ່າຢູ່ ນີ້ເດີ.